ສະບາຍດີ ແລະ ສະຫວັດດີເດີ້ ສະຫວັດດີ FC ທັງໄທ ແລະ ລາວ ແລະ ຕ່າງປະເທດ. ມື້ນີ້ມົນກະຊິພາໄປຕະຫຼາດ ໄປຫາຊື້ຂອງກິນ ໄປຫາຊື້ຂອງປ່າ. ບໍ່ແມ່ນໄປຫາເອົາຢູ່ປ່າເດ້ ໄປຫາເອົາຢູ່ຕະຫຼາດເດ້ບາດນີ້ ໄປຫາຢູ່ຕະຫຼາດລາວເນາະ. ຕອນນີ້ກໍນັ່ງລົດໄປ ຊິໄປຕະຫຼາດ. ຊົມບັນຍາກາດແຄມທາງໄປເນາະ. ຝົນຕົກ ເບິ່ງນ້ຳ ນ້ຳນັ້ນຈົນເປັນແອ່ງພຸ້ນ ຝົນຕົກແຮງ. ອັນນີ້ເປັນຮ້ານອາຫານເນາະ. ຫົນທາງກະໂລ່ງ ບໍ່ມີລົດ. ຊົມບັນຍາກາດໄປເພີນໆນຳກັນເດີ້ ກ່ອນທີ່ຈະໄປຮອດຕະຫຼາດ. ໄປຫາຊື້ໂຕຫຍັງນໍ ໂຕກະຈອນບໍ ໂຕກະຮອກບໍ. ດຽວໄປເບິ່ງນຳກັນເລີຍເນາະ. ມົນກະບໍ່ຮູ້ວ່າເພິ່ນເອີ້ນໂຕອີ່ຫຍັງ ແລ້ວກະໄປຫາເບິ່ງເຫັດ. ເຫັດອັນໄປຊອກຢູ່ນຳປ່າມັນຊອກຍາກ ໄປຊອກຢູ່ຕະຫຼາດພຸ້ນມັນຈັ່ງຫຼາຍ ວ່າບໍ່? ໄປຫາຫຍັງຕ້ອງຫາຢູ່ຕະຫຼາດເນາະ ມັນຈັ່ງມີຫຼາຍ. ເຮົາບໍ່ຮູ້ບ່ອນເດຊັ້ນ ບໍ່ຮູ້ບ່ອນມັນອອກເນາະ. ໄປຫາຢູ່ຕະຫຼາດມັນຈັ່ງຄ່ອຍເຫັນ ອອກເຕັມຕະຫຼາດເລີຍ. ໃກ້ຊິຮອດຕະຫຼາດແລ້ວ ຕອນນີ້ກະລ້ຽວເຂົ້າອັນຕະຫຼາດແລ້ວ. ລົດກະຈອດເຕັມຢູ່ນີ້ເນາະ ຈອດລົດໄວ້ນີ້ກ່ອນ. ຮອດຕະຫຼາດແລ້ວ ບາດນີ້ເຂົ້າມາຊົມໃນຕະຫຼາດນຳກັນເລີຍ. ເບິ່ງເຫັດ ອັນມົນບໍ່ຮູ້ເດ້ວ່າເຫັດຫຍັງອັນນີ້ ເພິ່ນວ່າເຫັດປວກ ເຫັດປວກອັນອີ່ຫຍັງເກາະ ເຫັດປວກຊຽງຂວາງຊິວ່າ ຫຼືວ່າຈັ່ງໃດນີ້ລະ. ອັນນີ້ກະແມ່ນປາ ປາຕາກແຫ້ງ ຫຼືວ່າປາແດດດຽວ. ເພິ່ນເອົາລຽງກັນງາມໆເລີຍເນາະ. ອັນນີ້ເປັນຕະຫຼາດ ຕະຫຼາດຢູ່ໃນວຽງຈັນເດ້ນີ້. ບໍ່ແມ່ນຕະຫຼາດບ້ານມົນເດ້ ຕະຫຼາດຢູ່ໃນວຽງຈັນເລີຍເດ້ນີ້. ກ່ອນມົນຊິກັບບ້ານ ມົນກະ ລູກສາວພາມາແວ່ຕະຫຼາດ ຕະຫຼາດລາວກ່ອນ ມາຊົມຂອງປ່າ. ອັນນີ້ມັນໂຕອີ່ຫຍັງເນາະ ເບິ່ງບໍ່ຄັກຊ້ຳ ໂຕອີ່ຫຍັງ ໂຕຈິລໍບໍ ອັນນີ້ໂຕກະຮອກ ແມ່ນຫວາ ໂຕກະຮອກ ຫຼືໂຕຫຍັງ ອັນນີ້ໄຂ່ແລ່ນວ່າຊັ້ນ ເພິ່ນວ່າ. ມົນກໍບໍ່ເຄີຍກິນດອກ ໄຂ່ຕົວແລນວ່າຊັ້ນ ເຫັດເຜາະ ເຫັດເຜາະໜັງ. ອັນນີ້ໂຕຈິລໍຈິນາຍ ແມງແຄງນ້ອຍ. ໂຕກະຮອກກະແຕບໍ? ຈັກແມ່ນໂຕຫຍັງເນາະ ບໍ່ຮູ້ຮອດຊື່ໂຕສັດສ່ຳໃດ. ຊົມກັນເນາະ ຊົມໂຕອັນ ລໍມາຟັງທາງນີ້ ໂອ້ ລາຍຕາບໍ? ນັກຮ້ອງໃຕ້ດິນ. ອັນນີ້ໄຂ່ມົດແດງ ມີທັງຢູ່ໃຕ້ດິນ ມີທັງຢູ່ເທິງອັນປາຍໄມ້ພຸ້ນເດ້. ຕໍ່ອັນນີ້ເຫັນບໍ່? ເຫັນຕໍ່ບໍ່ພີ່ນ້ອງເອີຍ? ໂຕຕໍ່ສົດໆເດ້. ດິ້ນແໜງນຸບນັບນຸບນັບຢູ່ເລີຍ. ໄຂ່ມົດແດງກໍຫຼາຍແທ້ຫຼາຍວ່າ. ເພິ່ນເຮັດເປັນຖາດເປັນຖາດຂາຍເນາະ. ຖາດລະ 50 ພຸ້ນເດ້ນີ້. ບໍ່ກ້າກິນດອກ. ນ້ອຍໆດຽວໜຶ່ງ 50 ບໍ່ແມ່ນ 50 ບາດເດ້. 50 ພັນ. ເບິ່ງຕໍ່ ຕໍ່ກໍມີຫຼາຍລຸ້ນເດ້ ຕໍ່ຂຸມແດ່ ແລ້ວກໍບໍ່ແມ່ນຕໍ່ຂຸມແດ່. ເບິ່ງໂຕໃຫຍ່ແທ້ໃຫຍ່ວ່າ ເບິ່ງ ແໜງນຸບນັບນຸບນັບຢູ່ ຕໍ່ສົດໆເລີຍ. ຕົວຕໍ່ ຂອງປ່າແທ້ໆເດ້ອັນນີ້ ແຕ່ວ່າມາຢູ່ຕະຫຼາດ ໃຫ້ໄປຫາເອງຢູ່ປ່ານີ້ ໂອ້ຍ ຫາບໍ່ພໍ້. ຄັນມາຫາຢູ່ຕະຫຼາດນີ້ ຫຼາຍປານຫຍັງ. ແຕ່ວ່າມົນບໍ່ກິນ ບໍ່ກິນຕໍ່. ຄັນເອົາໄປຂາຍນີ້ມັກຢູ່ ມັກເອົາໄປຂາຍ ແຕ່ວ່າບໍ່ກິນ. ກຳລັງເລືອກຊື້ອັນແມງແຄງ. ແມງແຄງໄປຂົ້ວຕຳແຈ່ວ ແຕ່ວ່າມົນກໍບໍ່ກິນອີກລະ. ໂອ້ຍ ຄົນຊ່ວຍເລືອກໄດ້ ອັນນັ້ນກໍບໍ່ກິນ ອັນນີ້ກໍບໍ່ກິນ ບໍ່ກິນເດ້ ຕໍ່ກໍບໍ່ກິນ ແມງແຄງກໍບໍ່ກິນ ໄຂ່ມົດແດງກໍບໍ່ກິນ ມາເລາະຊົມຊື່ໆເດ້. ມາຟັງ ມາເບິ່ງຟັງທາງນີ້ບາດນີ້ ຟັງທາງນີ້ມັນ ແລ້ວກໍມາອີກຮ້ານໜຶ່ງອີກ ມີຫຼາຍຮ້ານເດ້ ເພິ່ນກະຂາຍຄ້າຍໆກັນ. ນີ້ມີເຫັດລະໂງກພ້ອມເດ້ ຝັ່ງທາງນີ້ ເຫັດລະໂງກ ເຫັດດິນ ເຫັດຖ່ານ ແລ້ວກະມີແມງແຄງ ມີຈິລໍຈິນາຍຄືກັນ. ແລ້ວກະເຫັດອີ່ຫຍັງບຸ ອັນນີ້ເອີ້ນບໍ່ເປັນ ບໍ່ຮູ້ຈັກ. ບໍ່ເຄີຍກິນອີກເດ້ເຫັດອັນນີ້. ອັນນີ້ນະ ໄປແຍງກ້ອງໃສ່ຢູ່ ແຕ່ບໍ່ຮູ້ວ່າແມ່ນເຫັດປວກ ຈົນລູກສາວຍ່າງມາຫາວ່າ ແມ່ ເຫັດປວກກິນບໍ່? ໃສເຫັດປວກ? ນີ້ເດ້ ເປັນຖາດນີ້ເດ້ ວ່າຊັ້ນ. ລູກສາວວ່າ ເອົ້າ ເຫັດປວກຄືເປັນແບບນີ້? ເພິ່ນວ່າເຫັດປວກຊຽງຂວາງວ່າຊັ້ນ. ໂອ້ຍ ຄັນແມ່ນມົນເຫັນຢູ່ນຳບ້ານ ນຳປ່າ ຢູ່ນຳບ້ານເຈົ້າຂອງນີ້ ຄືຊິວ່າບໍ່ແມ່ນເຫັດແນວກິນດອກ ແຕ່ວ່າເພິ່ນວ່າມັນບໍ່ອອກ ຢູ່ທາງບ້ານມົນມັນບໍ່ອອກ. ອັນນີ້ເຮົາໄດ້ຂອງແລ້ວກະກັບບ້ານແລ້ວບາດນີ້ ຊື້ຂອງຄົບແລ້ວກະເດີນທາງກັບບ້ານບາດນີ້. ອບຄຸນທຸກກຳລັງໃຈເດີ້ ຂອບຄຸນທີ່ເຂົ້າມາຕິດຕາມຮັບຊົມ. ຂອບຄຸນທຸກເລີບທຸກໄລ. ຂອບຄຸນຜູ້ໃຫຍ່ໃຈດີ ຜູ້ສະໜັບສະໜູນ. ຂອບຄຸນເພື່ອນໆ FC ທີ່ມາເປັນກຳລັງໃຈໃຫ້. ຝາກກົດເລີບ ກົດໄລ ກົດຫົວສິງໄຄໃຫ້ແດ່ເດີ້ ແລ້ວກະຊ່ວຍຊົມຜູ້ສະໜັບສະໜູນໃຫ້ແດ່ ຢ່າກົດຂ້າມເດີ້ ເພື່ອເປັນກຳລັງໃຈໃຫ້ເຮັດຄລິບຕໍ່ໄປ. ເດີນທາງໄປຊົມວິວໄປນຳກັນເນາະ. ຊົມວິວປ່າ ຊົມວິວປ່າຂ້າງທາງ. ບໍ່ແມ່ນວິວກວ້າງຂວາງເດ້ ວິວປ່າຂ້າງທາງ. ທາງບ້ານມົນກໍຈະປະມານນີ້ແຫຼະເນາະ ທາງກັບບ້ານ. ບໍ່ແມ່ນຢູ່ໃນເມືອງວຽງຈັນເດ້. ເປັນທາງກັບບ້ານແລ້ວເນາະ ກໍຈະປະມານນີ້ແຫຼະ. ລົດກະບໍ່ມີຫຼາຍເນາະ ໂລ່ງໆຢູ່. ຄລິບນີ້ກໍໄວ້ສ່ຳນີ້ກ່ອນເດີ້. ຄລິບນີ້ກໍໄວ້ສ່ຳນີ້ກ່ອນເດີ້. ຂອບຄຸນທຸກກຳລັງໃຈ. ຂໍໃຫ້ທຸກຄົນເຮັງໆ ປັງໆ ສຸຂະພາບຮ່າງກາຍແຂງແຮງ. ຜູ້ເກັບຫຼຽນກໍໃຫ້ໄດ້ຫຼຽນຫຼາຍໆ ຜູ້ເກັບກິໂລກໍໃຫ້ໄດ້ຈົບໄວໆເດີ້. ບາຍບາຍ ຄລິບໜ້າພໍ້ກັນໃໝ່.